ຈົ້າຈະເຮັດແນວໃດ ຖ້າຄົນທີ່ເຈົ້າຮັກທີ່ສຸດບອກກັບເຈົ້າວ່າ ຖ້າຂ້ອຍຕາຍ ໃຫ້ເຈົ້າກິນຂ້ອຍເພື່ອປະທັງຊີວິດ, ເພື່ອໃຫ້ເຈົ້າມີຊີວິດລອດກັບໄປຫາຄອບຄົວຂອງເຈົ້າ? ນີ້ບໍ່ແມ່ນເລື່ອງພຽງແຕ່ການເອົາຕົວລອດ, ແຕ່ມັນຄືສັນຍານແຫ່ງຄວາມຮັກທີ່ຍິ່ງໃຫຍ່ທີ່ສຸດ ທ່າມກາງຄວາມໜາວຕິດລົບ 40 ອົງສາຂອງຖ້ຽວບິນ 571. ມື້ນີ້ຫາມາເລົ່າຈະພາບັນດາທ່ານໄປຮູ້ຈັກກັບມິດຕະພາບທີ່ຢູ່ເໜືອຄວາມຕາຍ ເທິງເທືອກເຂົາແອນດີສ. ຫຼັງຈາກຍົນຕົກຜ່ານໄປ 10 ມື້, ອາຫານຄ່ຳສຸດທ້າຍໝົດລົງ, ພ້ອມກັບຂ່າວຮ້າຍຈາກວິທະຍຸວ່າ ໂລກພາຍນອກໄດ້ຖິ້ມພວກເຂົາແລ້ວ. ທ່າມກາງຄວາມສິ້ນຫວັງ, ນັກກິລາຣັກບີ້ກຸ່ມນີ້ໄດ້ເຮັດສິ່ງທີ່ໂລກຕ້ອງຈາລຶກ. ພວກເຂົາຈັບມືກັນ ແລ້ວໃຫ້ສັນຍາຕໍ່ກັນວ່າ ຖ້າຂ້ອຍຕາຍ, ຮ່າງກາຍຂອງຂ້ອຍຄືຂອງຂວັນໃຫ້ແກ່ເຈົ້າ, ເພື່ອໃຫ້ພວກເຈົ້າໄດ້ມີໂອກາດກັບໄປກອດຄົນທີ່ພວກເຈົ້າຮັກອີກຄັ້ງ. ໂຣເບີໂຕ ຄາເນຊາ, ນັກສຶກສາແພດຜູ້ທີ່ຕ້ອງກາຍເປັນຄົນປາດຊີ້ນໝູໃຫ້ທຸກຄົນກິນ. ລາວຕ້ອງຮ້ອງໄຫ້ທຸກຄັ້ງທີ່ລົງມືເຮັດ, ເພາະຄົນຢູ່ທາງໜ້າກໍຄືໝູ່ທີ່ຮຽນນຳກັນມາ. ສ່ວນ ນັນໂດ ພາດາໂດ, ຊາຍຜູ້ທີ່ສູນເສຍທັງແມ່ ແລະ ນ້ອງສາວໃນຍົນລຳນັ້ນ, ລາວເວົ້າກັບໝູ່ວ່າ ຂ້ອຍຈະບໍ່ຍອມຕາຍຢູ່ບ່ອນນີ້. ຂ້ອຍຕ້ອງກັບໄປຫາພໍ່, ພໍ່ທີ່ກຳລັງລໍຖ້າຂ້ອຍຢູ່. ໃນມື້ທີ 61, ນັນໂດ ແລະ ໂຣເບີໂຕ, ສອງຜູ້ກ້າທີ່ຮ່າງກາຍຜອມແຫ້ງ, ຕັດສິນໃຈຍ່າງຝ່າທະເລຫິມະ, ປີນຂ້າມຍອດພູເຂົາທີ່ສູງຊັນດ້ວຍມືເປົ່າ. ພວກເຂົາຍ່າງເປັນເວລາ 10 ມື້ ໂດຍພຽງຊີ້ນໝູທີ່ພົກຕິດໂຕໄປນຳ ເພື່ອເປັນແຮງໃຫ້ເຂົາເຈົ້າກ້າວຍ່າງຕໍ່ໄປ. ຈົນສຸດທ້າຍ, ພວກເຂົາກໍເຮັດສຳເລັດ ແລະ ພາທີມກູ້ໄພກັບມາຊ່ວຍໝູ່ອີກ 14 ຊີວິດທີ່ລໍຖ້າເຂົາຢູ່. ເມື່ອພວກເຂົາກັບມາເຖິງ, ໂລກບໍ່ໄດ້ຕາໜ້າພວກເຂົາວ່າເປັນຄົນກິນຄົນ, ແຕ່ໂລກກັບຍ້ອງຍໍພວກເຂົາວ່າຜູ້ພິຊິດຄວາມຕາຍ, ເພາະທຸກຄຳທີ່ພວກເຂົາກິນ, ມັນບໍ່ແມ່ນພຽງແຕ່ເປັນອາຫານເພື່ອປະທັງຊີວິດ, ແຕ່ມັນຄືຄວາມເສຍສະຫຼະຂອງໝູ່ທີ່ຍອມເສຍສະຫຼະຮ່າງກາຍ ເພື່ອໃຫ້ໝູ່ຄົນອື່ນມີຊີວິດເພື່ອຢູ່ລອດ. ແລະ ທຸກຄົນເດ, ຖ້າເຮົາຕົກຢູ່ໃນສະຖານະການນັ້ນ, ເຮົາຈະມີຄວາມກ້າຫານທີ່ຈະເສຍສະຫຼະເພື່ອໝູ່ແບບນີ້ໄດ້ບໍ່?